ຕອນນີ້ສັງຄົມກຳລັງເດືອດກັບບຸກຄົນທີ່ອອກມາຊ້ຳເຕີມຜູ້ເສຍຊີວິດທີ່ຖືກຫັນສົບໃນປະເທດໄທ, ກໍຄືຄະດີຂອງທ້າວຕ້ອມ ແລະກະນາງແຮມທີ່ກຳລັງຢູ່ໃນກະແສ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງຜູ້ທີ່ວ່າອອກມາວິພາກວິຈານ ແລະກະລັກສະນະຊ້ຳເຕີມ ກໍຄືຄະດີດັງ ທ້າວຕ້ອມກັບນາງແຮມ ຜູ້ທີ່ວ່າຖືກຂ້າຫັນສົບທີ່ວ່າເກີດຂຶ້ນຢູ່ປະເທດໄທ ທີ່ກຳລັງຢູ່ໃນກະແສໃນປັດຈຸບັນ. ແຕ່ວ່າມີຜູ້ຍິງຄົນໜຶ່ງທີ່ວ່າອອກມາລັກສະນະຊ້ຳເຕີມຜູ້ຖືກເຄາະຮ້າຍ ຈຶ່ງເຮັດໃຫ້ສັງຄົມກຳລັງເດືອດກັບບຸກຄົນທີ່ອອກມາຊ້ຳເຕີມຜູ້ທີ່ວ່າເສຍຊີວິດຖືກຫັນສົບໃນປະເທດໄທ ກໍຄືຄະດີຂອງທ້າວຕ້ອມ ແລະ ນາງແຮມ ທີ່ກຳລັງຢູ່ໃນກະແສ ແລະ ກະມາແຮງທີ່ສຸດໃນສື່ຂອງລາວ ແລະ ກະຂອງໄທໃນຕອນນີ້. ຄືທຸກຄົນໃນສັງຄົມເນາະ ຫຼາຍຄົນກໍຮູ້ນຳກັນແຫຼະ ທັງລາວ ແລະ ໄທ ກຳລັງສະແດງຄວາມເສຍໃຈ ແລະ ກະເຫັນໃຈກັບຄອບຄົວຂອງຜູ້ເສຍຊີວິດຢ່າງສຸດຊຶ້ງ. ແຕ່ມັນມີສາວຜູ້ໜຶ່ງທີ່ເໝືອນຈະແຫກໂຄ້ງມາທາງໃດກໍບໍ່ຮູ້, ເໝືອນວ່າຜີເຈາະປາກໃຫ້ອອກມາເວົ້າຊ້ຳເຕີມຜູ້ທີ່ວ່າເສຍຊີວິດທີ່ຖືກຫັນສົບ ກໍຄືນາງແຮມ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບຕົ້ນເລື່ອງນຳກັນ. ຕໍ່ເນາະພີ່ນ້ອງເນາະ, ອັນນີ້ແຫຼະເຂົາເອີ້ນວ່າຕາຍຍ້ອນຫີກັບຕາຍຍ້ອນໂຄຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບ ບໍ່ເຄີຍຕີ, ບາດສຸດທ້າຍມາຕາຍຍ້ອນຫີກັບຍ້ອນໂຄຍພີ່ນ້ອງ. ຝາກຂໍ້ຄິດເຕືອນສະຕິ, ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ, ລະວັງຕາຍຍ້ອນຫີກັບຕາຍຍ້ອນໂຄຍພີ່ນ້ອງ. ຊິເປັນກໍເປັນ, ຊິບໍ່ເປັນກໍຕາຍ, ດັບຊີວິດຍ້ອນຫີກັບໂຄຍ. ຝາກຂໍ້ຄິດເຕືອນສະຕິ. ຖ້າມຶງຊິເປັນຫັ້ນນະເນາະ, ມຶງບໍ່ຕາຍດອກອີ່ຫຼ້າ. ຜູ້ເຂົາຊິເປັນກໍພາຮັ່ງພາມີ ພາລ່ຳພາລວຍ, ອັນນີ້ມຶງຊິບໍ່ເປັນເນາະ. ຫີນະມັນໃຊ້ໃຫ້ເປັນປະໂຫຍດ, ໃຊ້ບໍ່ຖືກທີ່ ໃຊ້ບໍ່ຖືກເວລາ ບໍ່ຖືກກາລະເທສະ, ບາດສຸດທ້າຍກໍດັບຊີບພີ່ນ້ອງ. ບໍ່ໄດ້ວ່າຜູ້ໃດດອກເນາະ. ຝາກຂໍ້ຄິດເຕືອນສະຕິສັງຄົມ, ການຕາຍຂອງນາງອັນນີ້ໃຫ້ມີສະຕິບ້າງ, ທຸກຄົນໃຫ້ມີສະຕິ. ບໍ່ແມ່ນວ່ານາງແຮມນີ້ຕາຍກັບທ້າວຕ້ອມນີ້ເປັນຜູ້ຂ້າຫັນສົບແຫຼະ ຊິບໍ່ມີສະຕິ. ຄົນທີ່ຍັງມີຢູ່ແມ່ຍິງຫັ້ນນະ ຄວນມີສະຕິພີ່ນ້ອງ. ຖ້າເຄມີບໍ່ເຂົ້າກັນແລ້ວ ຕ່າງຄົນຕ່າງໄປພີ່ນ້ອງ. ບໍ່ແມ່ນມັນຊິງັບ ງັບ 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 ງັບໃຫ້ແລ້ວກໍຢຸດ. ແລະທີ່ຜ່ານໄປກໍຄືຄລິບທີ່ເປັນຕົ້ນເລື່ອງທີ່ເປັນກະແສເດືອດໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງສັງຄົມກຳລັງວິພາກວິຈານ ກ່ອນທີ່ຈະອອກມາເວົ້າ, ບໍ່ຮູ້ວ່າຜີໂຕໃດໄປດົນຈິດດົນໃຈລາວ, ບໍ່ຮູ້ຈັກຄວບຄຸມອາລົມຂອງຕົນເອງ, ບໍ່ສົນໃຈວ່າກະແສເຂົາເຈົ້າໄປແບບໃດໃນປັດຈຸບັນ. ຄຳເວົ້າຄຳຈາແຕ່ລະຄຳສະແດງອອກເຖິງຕົວຕົນຂອງລາວຢ່າງຊັດເຈນ. ໃນຫົວກໍຄືມີແຕ່ເລື່ອງທີ່ກ່ຽວຂ້ອງກັບສິ່ງທີ່ຕົວເອງຄິດ, ກໍຄືເລື່ອງນັ້ນແຫຼະ, ເລື່ອງຕ່ຳໆ. ຫຼັງຈາກທີ່ວ່າຄລິບນີ້ຖືກເຜີຍແຜ່ລົງໃນໂຊຊຽວບໍ່ນານ, ເໝືອນວ່າເວນກຳມັນຈະທຳງານໄວແບບຕິດຈະຫຼວດ. ຜູ້ກ່ຽວຖືກທົວລົງແບບຟ້າຜ່າຈົນຢູ່ບໍ່ໄດ້, ຖືກສັງຄົມວິພາກວິຈານຢ່າງໜັກ, ລວມທັງການສາບແຊ່ງຈາກຊາວເນັດຈຳນວນຫຼາຍທົ່ວປະເທດ, ທັງລາວ ແລະ ໄທ, ສົ່ງຜົນໃຫ້ສາວຄົນດັ່ງກ່າວອົດບໍ່ລົນທົນບໍ່ໄດ້, ຈຳໃຈໄດ້ອອກມາຂໍໂທດ ແລະ ກໍຂໍອະໂຫສິກຳຈາກສັງຄົມ. ດຽວເຮົາຈະໃຫ້ທ່ານຜູ້ຊົມໄດ້ໄປເບິ່ງຄລິບທີສອງ, ກໍຄືລາວໄດ້ອອກມາຂໍໂທດ ແລະ ກໍຂໍອະໂຫສິກຳຈາກຄົນໃນສັງຄົມ. ກາບຂໍໂທດສັງຄົມ, ຂ້າພະເຈົ້າຫຼົງຜິດ, ວອນສັງຄົມຈົ່ງອະໂຫສິກຳໃຫ້ຂ້າພະເຈົ້າ, ເພາະວ່າຂ້າພະເຈົ້ານະຫຼົງຜິດໄປແລ້ວ, ຂາດສະຕິ, ຍ້ອນເສບຂ່າວໂດຍທີ່ຂ້າພະເຈົ້ານະຂາດສະຕິ, ຫຼິ້ນໂຊຊຽວເກີນໄປ, ເຮັດໃຫ້ຂ້າພະເຈົ້າຫຼົງຜິດດ້ວຍຄຳເວົ້າບໍ່ສຸພາບ ແຕ່ເຈດຕະນາດີ. ຢາກເຕືອນສະຕິສັງຄົມວ່າຊີວິດຄົນເຮົາມັນສັ້ນພີ່ນ້ອງ. ເພາະສະນັ້ນຂ້າພະເຈົ້າກໍເລີຍມາຂໍກາບຂໍໂທດ ທີ່ຂ້າພະເຈົ້າບໍ່ໄດ້ເຈດຕະນາຊິໄປພາດພິງເຖິງຄອບຄົວຜູ້ທີ່ເສຍຫາຍ. ກາບສິບນິ້ວຂໍອະໂຫສິກຳໃຫ້ຂ້າພະເຈົ້າໃນການຜິດຄັ້ງນີ້. ຂ້າພະເຈົ້າບໍ່ໄດ້ເຈດຕະນາມຸ່ງຮ້າຍກັບຄອບຄົວຜູ້ທີ່ຖືກກະທົບ. ໃຫ້ເຫັນໃຈຂ້າພະເຈົ້າ ຍ້ອນຂ້າພະເຈົ້າຂາດສະຕິ ເຮັດໃຫ້ຂ້າພະເຈົ້າເສື່ອມເສຍທັງໜ້າຕາພາບພົດຄອບຄົວ ແລະ ປະເທດຊາດບ້ານເມືອງ. ຂໍຂອບໃຈພີ່ນ້ອງ, ອະໂຫສິກຳໃຫ້ຂ້າພະເຈົ້າແດ່. ແລະທີ່ຜ່ານໄປກໍຄືຄລິບທີ່ລາວອອກມາຂໍໂທດ, ເຊິ່ງວ່າກຳມັນເຮັດງານໄວເນາະ, ກໍຄືທຳງານໄວຕິດຈະຫຼວດ. ກໍຄືຂໍໃຫ້ແຕ່ລະຄົນນີ້ຍ້ອນໄປເບິ່ງຄລິບຕົ້ນເລື່ອງກັບສິ່ງທີ່ລາວເວົ້າຕອນຕົ້ນເນາະ, ແລ້ວກໍກັບມາເບິ່ງຄລິບທີ່ວ່າລາວອອກມາຂໍໂທດ, ພວກທ່ານໃຫ້ອະໄພລາວໄດ້ຫຼືບໍ່, ແລ້ວແຕ່ຈະພິຈາລະນາຕາມຄວາມຄິດເຫັນຂອງພວກທ່ານໄດ້ເລີຍເນາະ. ເປັນອີກໜຶ່ງບົດຮຽນຈາກການໃຊ້ສື່ໂຊຊຽວ ຫຼືວ່າສັງຄົມອອນລາຍໄປໃນທາງທີ່ມັນບໍ່ຖືກຕ້ອງ. ກະແສສັງຄົມທຸກວັນນີ້ມັນຮຸນແຮງກວ່າທີ່ຄິດ. ໃຜທີ່ວ່າບໍ່ເຄີຍໂດນຈະບໍ່ເຂົ້າໃຈວ່າມັນມີຜົນກະທົບສ່ຳໃດກັບການໃຊ້ຊີວິດ. ຜົນກະທົບທີ່ມັນຕ້ອງເຈີແນ່ໆ ຫຼັງຈາກທີ່ທົວລົງ ກໍຄືທຳລາຍພາບລັກ, ທຳລາຍຄວາມເຊື່ອໝັ້ນ, ຄວາມໜ້າເຊື່ອຖືຂອງຕົນເອງ, ກໍຄືເວົ້າໄປໂດຍບໍ່ຄິດ, ໂດຍຊິບໍ່ໃຊ້ສະໝອງ, ກໍຄືເວົ້າໄປແບບຜ່ອຍໆ ວ່າຊັ້ນຊະ. ຕໍ່ມາກໍຄືຕົກເປັນຈຳເລີຍຂອງສັງຄົມແນ່ໆ, ມີຄົນເປັນແສນເປັນລ້ານເຂົ້າມາວິພາກວິຈານ ແລະ ກໍລຸມປະນາມ. ຕໍ່ມາກໍຈະເປັນການທຳລາຍຊື່ສຽງວົງຕະກູນ, ກໍຄືສ້າງຄວາມອັບອາຍໃຫ້ກັບ ຍາດພີ່ນ້ອງທີ່ວ່າເຂົາເຈົ້າບໍ່ກ່ຽວຂ້ອງ ແລະ ຕໍ່ມາກໍອາດຈະສົ່ງຜົນກະທົບໄປເຖິງໜ້າທີ່ການງານນຳດ້ວຍ ກໍຄືບາງທີເຮັດວຽກນຳເອກະຊົນ ຫຼືວ່າເຮັດນຳລັດກໍຕາມເນາະ ຖ້າວ່າມັນເກີດຂ່າວເສຍແບບນີ້ ມັນກໍຈະມີຜົນກັບໜ້າວຽກໜ້າງານໄປດ້ວຍ ແລະ ໜັກທີ່ສຸດແນ່ນອນກໍຄືເປັນທີ່ລັງກຽດ ແລະ ກໍຖືກແບນຈາກສັງຄົມເນາະ ກໍຄືສັງຄົມບໍ່ເອົາ ເພາະວ່າພຶດຕິກຳບໍ່ໜ້າຮັກ. ແລະ ບັດນີ້ຂໍຝາກເຕືອນຜູ້ທີ່ວ່າກຳລັງໃຊ້ສື່ສັງຄົມອອນລາຍທຸກຊ່ອງທາງ ເພາະວ່າມັນປຽບເໝືອນມີດສອງຄົມ ໃຊ້ດີກໍໄປໃນທາງທີ່ດີ ໃຊ້ບໍ່ດີກໍມີຜົນກະທົບກັບຕົນເອງ. ຈົ່ງໃຊ້ສື່ອອນລາຍຢ່າງມີສະຕິ ຄິດກ່ອນເວົ້າ ຄິດກ່ອນອັບລົງໂຊຊຽວ ເພາະວ່າຖ້າອັບລົງແລ້ວທ່ານຈະແກ້ໄຂບໍ່ທັນອີກເລີຍເນາະ ເພາະວ່າມັນຈະມີຄົນດູດຄລິບໄປລົງໃນຊ່ອງທາງອື່ນໆ ໂດຍສະເພາະການເວົ້າໃນລັກສະນະສຽດສີ ຫຼືວ່າໃນການໂຈມຕີຜູ້ອື່ນ. ຖ້າໃຊ້ສື່ສັງຄົມອອນລາຍໄປໃນທາງບວກ ມັນຈະສ້າງຜົນປະໂຫຍດໃຫ້ກັບຕົນເອງ ເປັນຕົ້ນແມ່ນການເຮັດການຕະຫຼາດອອນລາຍ ຂາຍອອນລາຍ ຫຼືວ່າການສ້າງຄອນເທັນໃນທາງບວກ ສ້າງລາຍໄດ້ໃຫ້ກັບຕົນເອງ. ການໃຊ້ສື່ອອນລາຍໄປທາງລົບ ເປັນຕົ້ນການໃຊ້ສື່ອອນລາຍໄປໂຈມຕີຄົນອື່ນ ໃສ່ຮ້າຍປ້າຍສີຄົນອື່ນ ລວມທັງການຊ້ຳເຕີມຜູ້ເຄາະຮ້າຍ ຈະສົ່ງຜົນເສຍໃຫ້ກັບຕົນເອງແບບເຫັນຜົນທັນທີ ຢ່າງທີ່ມັນເກີດຂຶ້ນລ່າສຸດ. ກໍຄືສຸດທ້າຍເນາະ ສະແດງຄວາມເສຍໃຈກັບຄອບຄົວຂອງນາງແຮມ ຜູ້ທີ່ວ່າເສຍຊີວິດ ແລະ ກໍຂໍໃຫ້ຜູ້ທີ່ກໍ່ເຫດຖືກລົງໂທດຢ່າງສະສົມ ແລະ ກໍຕອນນີ້ສົບຂອງນາງແຮມກຳລັງຢູ່ໃນຂັ້ນຕອນຂອງການດຳເນີນການທີ່ຈະເອົາກັບມາທີ່ ສປປ ລາວ ເຊິ່ງຈະມີອາສາກູ້ໄພຂອງໄທເນາະ ຊື່ ປອນ ຈັກກຣິດ ທີ່ວ່າເພິ່ນອາສາທີ່ຈະນຳສົບມາສົ່ງຢູ່ທີ່ ສປປ ລາວ ໃຫ້ຟຣີເນາະ ກໍຄືເພິ່ນມີນ້ຳໃຈຢາກຊ່ວຍຄົນລາວເນາະ. ອັນນີ້ກໍຄືສິ່ງທີ່ສະແດງອອກລະຫວ່າງຄົນລາວຄົນໄທໃນປັດຈຸບັນເນາະ. ທ່ານໃດທີ່ວ່າຢາກກິນທານ ຫຼືວ່າຢາກຈະຊ່ວຍຄອບຄົວຂອງນາງແຮມ ສາມາດທີ່ຈະຕິດຕໍ່ຫາຄອບຄົວຂອງນາງແຮມໂດຍກົງ ເພາະວ່າຕອນນີ້ພໍ່ແມ່ຂອງນາງແຮມກໍຄືໄດ້ເປີດບັນຊີ. ທ່ານໃດທີ່ວ່າຢາກຈະຮ່ວມທຳບຸນ ຢາກຈະກິນທານນຳເນາະ ຜູ້ທີ່ວ່າຖືກເຄາະຮ້າຍ ຖືກຫັນສົບ ກໍສາມາດຕິດຕໍ່ຫາຄອບຄົວຂອງເພິ່ນໂດຍກົງ ແລະ ກໍສະໜັບສະໜູນເພິ່ນໃນເລື່ອງຂອງການເຮັດບຸນເຮັດທານນຳເພິ່ນເປັນເທື່ອສຸດທ້າຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. เห็นบอกว่าเราคิดถึงแฟนเหรอคะอาต้อม ใช่ไหม เราคิดถึงแฟนไหม รักเขามากไหมครับ คิดถึงครับ รักมาก รักมากครับ ทำไมถึงกล้าทำอะครับ อยากบอกอะไรแฟนเป็นครั้งสุดท้ายไหมคะ ขอโทษครับ ขอโทษ ขอโทษพ่อแม่เขา แล้วก็ทั้งสองฝั่งครับ อันนี้อ่านหนังสือธรรมะเตรียมรอบวชใช่ไหม ครับ ครับ ตอนนี้ ขออนุญาตพี่ ขออนุญาตครับ ขออนุญาตครับพี่ เราอาจจะไม่ได้ออกมา ครับ ขออนุญาตครับ ขออนุญาตครับพี่ ขออนุญาตครับ ขออนุญาตครับ ขออนุญาตครับพี่ ไปข้างๆ เลย ไปข้างๆ ไป ขอโทษใครไหม ต้อม ต้อมเสียใจไหม เห็นแม่รู้ข่าวแล้วเนี่ย เสียใจครับ เสียใจ เราไม่สงสารแม่ของฝ่ายหญิงเหรอต้อม อยากขอโทษออกไปถึงคุณแม่ไหม ขอโทษครับ แต่ตอนนี้มันแก้ไขอะไรไม่ได้ แล้วก็รับตามที่กระทำนะครับ ต้อมรักเขา ทำไมถึงทำเขาได้อะ รักจริงเหรอ อันนี้ก็ไม่รู้ครับ สรุปเรารักเขาหรือเรารักตัวเองเนี่ย เราหึงหวงขนาดที่ต้องทำร้ายเขาจนถึงขั้นเสียชีวิต แล้วก็ต้องการฆาตกรรมขนาดนี้เหรอ ไม่ครับ ตอนแรกจะเอาไปให้พ่อแม่คุยให้ที่บ้าน แต่เขาไม่ยอมครับ แล้วตอนนั้นเขาโวยวาย ผมก็เลยเผลอไปจับเขาไว้ครับ ตอนนั้นอารมณ์มันเป็นยังไงคะ ตอนที่จับเขาน่ะ โกรธเหรอคะ โกรธหรือหึงหวง ไม่โกรธครับ ไม่โกรธ ไม่โกรธ ทำไมต้องบีบคอแรงขนาดนั้นนะคะ ฟิวส์ขาดเหรอต้อม ครับ ตอนนี้รู้สึกผิดแล้วใช่ไหมครับ แต่โทษคดีนี้มันอาจจะถึงประหารชีวิตนี่ ครับ ครับ ยินดีครับ ยินดี ถ้าถึงจุดนั้นก็ยินดีครับ ผมยินดีครับ ถ้าได้ถึงจุดนั้นก็จะได้ให้ทุกคน ต้อม ทำไมต้องหั่นศพแฟนด้วยต้อม จะได้ไม่ต้องประมาทกับชีวิตครับ ผมคงประมาทเกินไปครับ คือเรายินดีรับโทษประหารเนาะ ครับ ถ้าประหารได้ก็ยิ่งดีครับ ยิ่งดี จะได้ไม่เป็นเยี่ยงอย่างให้คนอื่นครับ แล้วทำไมเราต้องหั่นศพแฟนเราอ่ะ เดี๋ยวขอรถไปนะครับ ขอ 1 นาทีครับ ตอนที่เราพลั้งมืออะครับ เราทำไมถึงต้องมีการคิดถึงการหั่นศพไว้รอ ทำไมไม่แจ้งตำรวจเลยอะ ไม่สงสารแฟนเลยเหรอ อันนี้ไม่รู้ ตอนนั้นมันคิดอะไรไม่ออกครับ ตอนหั่นเราเสียใจไหมว่านี่คือคนที่เรารักที่สุดอะครับ ใช่ครับ เสียใจครับ เสียใจมากเลยครับ แล้วรู้ไหมว่าเขาจะไม่สวยอะค่ะ เราอยากจะฝากอุทาหรณ์นี้ไปถึงคนอื่นๆ ยังไงบ้างครับ ก็ไม่ให้เป็นแบบ ไม่ให้ดู ไม่ให้เอาแบบอย่างครับ ครับ แล้วก็ถ้าหนักๆ เลยก็คืออยากได้โทษประหารครับ เพราะว่าจะได้ให้คนอื่นกลัว ไม่ประมาท ก็คือต้อมเรียกร้องเองเลยใช่ไหมว่าอยากจะโดนประหารชีวิต ครับ ครับ แล้วเราจะไม่บวชแล้วเหรอ ครับ เราจะบวชไหม ถ้ารอดไม่ได้ ถ้าหลุดจากประหารต่อไป ถ้าผมหลุดมาได้ ผมก็จะบวช แต่ถ้าประหารได้ก็ดีครับ จะบวชที่ไทยหรือที่ลาวครับ อยู่ที่ลาวครับ ໂອເຄ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.